ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງມື້ວານນີ້ເນາະ ທີ່ຕິ່ງໄດ້ເຫັນຫັ້ນນະ ເປັນໂຊຊຽວຂອງລາວເຮົາເນາະ ທີ່ວ່າເອົາຄລິບລົງນະ ກໍຄືຂະເໝນເນາະ ແຫ່ກັນເຂົ້າມາຊື້ນ້ຳມັນຢູ່ທີ່ປະເທດລາວທຸກຄົນເນາະ, ເຊິ່ງເຮັດໃຫ້ຂະເໝນນະທຸກຄົນ ຕອນນີ້ເນາະ ຖືວ່າຢູ່ຈຸດທີ່ແບບວ່າສຸດໆເລີຍທຸກຄົນເນາະ, ຈຸດທີ່ແບບວ່າບໍ່ມີອາຫານ ບໍ່ມີສະບຽງອາຫານຈະກິນ ແລະກະຈຸດທີ່ບໍ່ມີນ້ຳມັນຈະໃຊ້ເນາະທຸກຄົນເນາະ. ເຊິ່ງຂະເໝນເນາະ ໄດ້ແບນສິນຄ້າຂອງໄທກໍໄປແລ້ວ, ດຽວນີ້ກໍປິດແບບວ່າບໍ່ນຳເຂົ້າສິນຄ້າຂອງໄທ ກໍຄືນ້ຳມັນທຸກຄົນເນາະ. ດຽວນີ້ຂະເໝນບໍ່ມີນ້ຳມັນຈະໃຊ້ ກໍເລີຍວ່າແຫ່ມາຊື້ປະເທດລາວເນາະ. ປະເທດຂະເໝນເນາະ ຫວັງເພິ່ງປະເທດລາວກັບຫວຽດນາມເນາະ, ຫວັງຈະຊື້ນ້ຳມັນຈາກປະເທດລາວກັບຫວຽດນາມ, ແຕ່ວ່າລາວເນາະ ລາວກັບຫວຽດນາມນີ້ປະຕິເສດ ເພາະວ່າບໍ່ຢາກຫຍຸ້ງກ່ຽວກັບຂະເໝນ ເພາະວ່າຮູ້ວ່າຂະເໝນເປັນອະສໍລະພິດເນາະທຸກຄົນເນາະ ນັ້ນເອງ. ແລ້ວກະເຖິງວ່າຈະຊື້ໄດ້ກໍຊື້ໃນລາຄາທີ່ສູງທຸກຄົນ, ເຊິ່ງປະເທດລາວບໍ່ໄດ້ມີກັ່ນນ້ຳມັນທີ່ວ່າສາມາດຜະລິດນ້ຳມັນເອງຫັ້ນນະເນາະ, ຈະນຳເຂົ້າປະເທດໄທແລ້ວ. ສ່ວນຫວຽດນາມນີ້ອາດຈະຂາຍກໍຂາຍໃນລາຄາສູງ ແຕ່ກໍຊ່ວຍບໍ່ໄດ້ຫຼາຍຫັ້ນແຫຼະທຸກຄົນເນາະ. ເຊິ່ງດຽວນີ້ຕິ່ງຄິດວ່າຂະເໝນອາດຈະຍອມຖອຍ ແລ້ວກໍກາບຄົນໄທດີໆເນາະ, ອາດຈະເປັນມິດ ແລ້ວກໍຈະມີການຊີວິດໃຊ້ຊີວິດແບບປົກກະຕິຄືຜ່ານມາເນາະ, ມີຂອງກິນ ມີຂອງໃຊ້ ນຳເຂົ້າສິນຄ້າຂອງໄທເອົາມາຄືປົກກະຕິເນາະ, ຄົນກໍເຂົ້າອອກໄດ້ ແລ້ວກະປະຊາຊົນກໍສາມາດເຂົ້າໄປຮັບຈ້າງຢູ່ທີ່ປະເທດໄທນະທຸກຄົນເນາະ. ເຊິ່ງດຽວນີ້ຄົນທີ່ລຳບາກແຮງກໍຄືປະຊາຊົນເນາະທຸກຄົນເນາະ, ປະຊາຊົນຕາດຳໆທີ່ວ່າບໍ່ໄດ້ມີເງິນຄຳມາກມາຍມະຫາສານຄືຜູ້ທີ່ມີອຳນາດເນາະທຸກຄົນເນາະ. ເຊິ່ງດຽວນີ້ກໍຂະເໝນຫັ້ນນະ ທັງອອກມາຊື້ເນາະ ສະບຽງອາຫານຢູ່ທີ່ຝັ່ງລາວ ແລ້ວກະທັງນ້ຳມັນທຸກຄົນເນາະ. ເຊິ່ງຕອນນີ້ຫັ້ນສຸດເນາະ ລ່າສຸດກໍປະທ້ວງໃຫ້ທາງຝັ່ງໄທເຮົານີ້ເປີດດ່ານຊະເນາະ, ເພາະວ່າຂະເໝນເຂົາເຈົ້າກໍຕ້ອງການເຂົ້າອອກ ຕ້ອງການໃຊ້ຊີວິດແບບປົກກະຕິຫັ້ນນະທຸກຄົນເນາະ. ເຮັດຈັ່ງໃດໄດ້ເນາະ ຄືທ່ານວຸ້ນເສັ້ນຫັ້ນນະເນາະ ບໍ່ຍອມຖອຍທຸກຄົນເນາະ, ບໍ່ຍອມຖອຍ ກ້າຂາແຂງເນາະ. ດຽວນີ້ກໍຄິດວ່າຈະເປັນມິດກັບລາວ ຫຼືວ່າເປັນມິດກັບອັນຫວຽດນາມ, ຕິ່ງຄິດວ່າຄົງເປັນໄປບໍ່ໄດ້ທຸກຄົນເນາະ. ແລ້ວເລື່ອງນ້ຳມັນກໍຄືກັນ ຈະເຮັດໃຫ້ນ້ຳມັນຢູ່ທີ່ປະເທດລາວດຽວນີ້ພຸ່ງຂຶ້ນເນາະ, ພຸ່ງຂຶ້ນຫຼາຍ ເພາະວ່າມື້ນີ້ ສະເພາະມື້ນີ້ເນາະ ນ້ຳມັນຫັ້ນນະ ຂຶ້ນຫຼາຍ ຈາກປົກກະຕິທີ່ບໍ່ທັນຂຶ້ນຫຼາຍຫັ້ນນະ, ດຽວນີ້ມັນຂຶ້ນຫຼາຍ ເພາະວ່າຍ້ອນຫຍັງເນາະ, ຍ້ອນຂະເໝນເຮັດແບບນີ້ ແລ້ວກໍທາງຝັ່ງໄທເຮົາກໍໄດ້ປັບລາຄາ. ແຕ່ມີຫຼາຍຄົນເນາະ ຄອມເມັນວ່າຂະເໝນບໍ່ເອົານ້ຳມັນຈາກໄທກໍບໍ່ເປັນຫຍັງ, ແຕ່ວ່າໃຫ້ຄົນໄທເນາະ ໃຫ້ຝັ່ງໄທນີ້ຂາຍນ້ຳມັນໃຫ້ລາວນີ້ຂາຍຖືກໆໄປເລີຍ, ຂາຍເຮັດໃສ່ຂະເໝນເນາະ. ມີຫຼາຍຄົນທີ່ແບບວ່າຄອມເມັນຢູ່ຄລິບຕິ່ງນະ ບໍ່ໄດ້ຊື່ນຊົມຂະເໝນເລີຍເນາະ, ມີແຕ່ຊື່ນຊົມທາງໄທ ແລ້ວກໍເຂົ້າຂ້າງທາງໄທເນາະທຸກຄົນເນາະ. ເພາະວ່າເຮົາຮູ້ກັນຢູ່ດີແລ້ວຫັ້ນນະວ່ານິໄສມັນເປັນແນວໃດຫັ້ນທຸກຄົນເນາະ. ເຊິ່ງຄລິບນີ້ກໍປະມານນີ້ທຸກຄົນເນາະ, ຖ້າຫາກວ່າມີຄວາມຄິດເຫັນແນວໃດ ຄອມເມັນຢູ່ໃຕ້ຄລິບໄດ້ເນາະ. ເຊິ່ງຄລິບນີ້ຕິ່ງກໍຕ້ອງຂໍຕົວລາໄປກ່ອນ, ເອົາໄວ້ພົບກັນໃນຄລິບໜ້າເດີ. ກາບສະບາຍດີ.